ນກ້າເພິ່ນເດີ ຕົ້ນກ້າໄປເລະຄືນນີ້ ຂ້ອຍຖາມລາວວ່າຕົ້ນກ້າໄປບໍ່ ເພິ່ນວ່າໄປ ລາວວ່າເບິ່ງລາວແຕ່ງຕົວຫັ້ນ ໃສ່ເສື້ອໂຕນີ້ ຖາມແມ່ຕູ້ ຫຼໍ່ບໍ່ ຫຼໍ່ບໍ່ ຖາມແມ່ຕູ້ ໃສ່ເກີບ ໃສ່ເກີບຄັນເວີດ ມັດເກີບບໍ່ເປັນ ໃຫ້ແມ່ຕູ້ມັດ. ເພິ່ນກໍກຳລັງຫາໄມ້ຊອຍຊ່າງເພິ່ນເນາະພີ່ນ້ອງ. ຈະໄປໂຮງຮຽນແລ້ວ. ແຫຼະ ໂຕນີ້ ໂຕນີ້ມັນເຈີຫຳ. ເອົາ ເປີດຄລິບເປີດພາບມາກະຢູ່ເຮືອນນ້ອງຕົ້ນກ້າຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກະມາຢ້ຽມຢາມເຮືອນຕົ້ນກ້າຄືເກົ່າເນາະ ເບິ່ງແບບວ່າເພິ່ນ ເຮັດຮອດໃສແລ້ວ ເຮັດຮອດໃສແລ້ວເນາະ. ທາງຜູ້ໃຫຍ່ເພິ່ນກະບອກໃຫ້ບ່າວບຸນຄົງນີ້ແຫຼະ ບອກວ່າໃຫ້ໄປອັບເດດໃຫ້ແດ່ເຮືອນນ້ອງຕົ້ນກ້ານີ້ແຫຼະ. ເອົ້າ ກ່ອນອື່ນກັບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ເອົ້າ ວັນນີ້ກະໄປພຸ້ນ ຕົ້ນກ້າກະມາແລ້ວ. ສະບາຍດີເດີ. ສະບາຍດີ. ໂດຍ ມາແຕ່ໂຮງຮຽນບໍ່? ໂດຍ ຫາກໍມາ. ໂດຍ ມາກິນເຂົ້າຢູ່ເຮືອນນີ້. ໂດຍ ມາກິນເຂົ້າຢູ່. ປາໂທ້ ຕັ້ງແຕ່ພຸ້ນພີ່ນ້ອງເອີຍ ແຕ່ຢູ່ບ້ານເມືອງແສນກະໄກເຕີບ ປະມານຢູ່ 5 ຫຼັກນີ້ແຫຼະ. ເອົາມາຂີ່ລົດນຳໝູ່ບໍ່? ໂດຍ ຂີ່ລົດນຳໝູ່. ໂດຍ ຈັກໜ້ອຍ 12 ໂມງໜ້ອຍກໍໄປອີກ. ໂດຍ ໂດຍ ເພາະວ່າຍັງມີກຽມຍັງບໍ່ແລ້ວອີກ. ໂດຍ ເສັງບໍ່? ບໍ່ແມ່ນເນາະ. ຍັງ. ໂດຍ ປະເພດໜຶ່ງນີ້ແຫຼະ. ໂດຍ ກະມາອັບເດດເຮືອນຊານນີ້ແຫຼະ. ໂດຍ ເບິ່ງພຸ້ນ ມາກັບນ້ອງໄຊ. ສະບາຍດີ. ໂດຍ ຮູ້ຈັກບໍ່? ເອົາເບິ່ງນີ້ ສ່ຳກັນບໍ່? ເອົາ ບໍ່ສ່ຳ. ໄປຢືນນຳອັນນ່າ ຕົ້ນກ້າເບິ່ງເພິ່ນ. ໂອ້ ໃຫຍ່ໜ້ອຍໜຶ່ງເນາະ. ອາຍຸເຈົ້າຈັກປີເກາະ? ຂໍອະນຸຍາດຖາມ. ຈັກ 14 ເນາະ. ໂດຍ ອັນນີ້ 12 ປີເນາະ. ໂດຍ ຈົນຊິສ່ຳກັນແລ້ວເນາະ. ເພິ່ນ ອັນນັ້ນກະແມ່ຕູ້ເພິ່ນ. ສະບາຍດີເດີແມ່ຕູ້. ໂດຍ ເຮົາກະມາເບິ່ງນີ້ແຫຼະ ເພິ່ນເຮັດຮອດໃສແລ້ວເນາະ ເພາະວ່າເຮົາກະບໍ່ໄດ້ມາຕັ້ງແຕ່ມື້ນັ້ນແຫຼະ. ເພິ່ນກຳລັງກົບໄມ້ແລ້ວພີ່ນ້ອງ. ນີ້ເບິ່ງ ຖາມຊ່າງເພິ່ນກ່ອນ. ປາດໂທ້ ໂອ້ ໄມ້ເພິ່ນກະຄົດນະ. ໄມ້ກະມັນຊິຄົດແດ່ເນາະ ໜ້ອຍໜຶ່ງເນາະ ໄມ້. ໂດຍ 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 ສະບາຍດີເດີຊ່າງ. ສະບາຍດີ. ໂດຍ ສະບາຍດີ. ໄດ້ກິນເຂົ້າກິນນ້ຳແລ້ວ? ຍັງ ຍັງທັນ ໂດຍ ກິນເຂົ້າທ່ຽງ. ໂດຍ ຈັກຄົນເຮັດວຽກນະ ເຮັດເຮືອນນີ້? ສອງຄົນ. ໂດຍ ອັນນີ້ກະຄົນບ້ານເຮົານີ້ແຫຼະພີ່ນ້ອງ. ຈາຕະກຽນເນາະ. ຈາ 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 ຈາແລ້ວ ໄອ້ຈາ ຄືວ່າມື້ນັ້ນຄືວ່າເຫັນສາມຄົນນີ້ແຫຼະ ເຫັນ ມີແຕ່ຈີນ ເຫັນຢູ່ຄລິບ. ໂດຍ ເອົ້າ ບໍ່ມີຫຍັງຕອນ ມີແຕ່ເອົາອັນນັ້ນ ທິງແດງໃຫ້ເພິ່ນແດ່. ເຮົາກໍພານ້ອງໄຊໄປເບິ່ງ ເພິ່ນກໍຢາກໄປເບິ່ງເຮືອນຕົ້ນກ້ານີ້ແຫຼະພີ່ນ້ອງ ເພິ່ນກໍບໍ່ເຄີຍໄປຈັກເທື່ອ. ຂອບໃຈ. ສະບາຍດີເດີພໍ່ຕູ້. ສະບາຍດີ. ໂດຍ ສະບາຍດີຄືກັນ. ຍັງບໍ່ໄດ້ກົນບໍ່ມັນເນາະ? ໂອ້ ຍັງ ມັນບໍ່ງາມນະ. ໂດຍ ເຮົາກະແລ້ວຕັດລະມັນນີ້ ຕັດແລ້ວເຮົາກໍຄົນມາແລ້ວກໍ ນັ້ນລະຍາກ. ໂດຍ ເອົາໄປຊ່ວຍຈໍເມຍ ຕົ້ນກ້າກໍຍັງບໍ່ໄດ້ກິນເຂົ້າຊ້ຳເນາະ. ຍັງ ເຂົ້າມາແຕ່ ກິນອາຫານຫຍັງມື້ນີ້? ເຮົາກໍບໍ່ໄດ້ກິນອາຫານຫຍັງ ກິນ ໂດຍ ທາງເບົາ ທາງບ່າວເຂົາເອົາມາ. ໂດຍ ບໍ່ມີໃຜບໍ່ເຂົ້າມາມື້ນີ້? ບໍ່ມີ. ໂດຍ ເຂົາແບບວ່າເຂົາມາເທື່ອໜຶ່ງ ເຂົາ ຢູ່ນຳໄດ໋. ໂດຍ ຢູ່ນຳໄດ໋ ອັນເອວໃສ່ໄມ້ເດີ. ລາວເມືອແລ້ວເນາະ. ໂດຍ ໂດຍ. ໂອ້ຍ ຢູ່ ອັນເດີ ຈູເນາະ ກ່ອນ ສະເໜີກ່ອນລະກ້ວຍເນາະ ອ້າຍ. ໄດ້ອັນໄຫນຊະ ອັດກະໂອເຄ ຕົນກາງ ແປະແມ່ອັດ ອັດເກລະກັນ. ອັນນີ້ ນ້ອງໄຊກໍຈົນຊິສ່ຳຕົ້ນກ້າແລ້ວພີ່ນ້ອງ. ມື້ນີ້ກະ ກໍຮອດ 14. ໂດຍ 14 ປີເພິ່ນ. ໂດຍ ນ້ອງໄຊ 12. ເຂົ້າໄປຊິເຂົ້າ 13 ເນາະ. ກໍຊິເຂົ້າ 13 ແລ້ວ. ກໍວິດແລ້ວ 12. ປ.5 ນີ້ ມ.1 ນີ້ ປ.5. ຄັນນັ້ນຂ້ອຍກໍ ມ.2 ແລ້ວ. ຂ້ອຍຍ້າຍໂຮງຮຽນ ຄັນຂ້ອຍບໍ່ຍ້າຍຂ້ອຍກໍ ມ.2 ແລ້ວ. ໂດຍ ເຂົ້າຫ້ອງ. ກິນອາຫານຫຍັງມື້ນີ້ຕົ້ນກ້າ? ຕົ້ນກ້າວະ ກິນອາຫານຫຍັງມື້ນີ້? ກິນໄຂ່. ໂດຍ ບໍ່ມີໃຜເຂົ້າມາເນາະ? ບໍ່. ໂດຍ ນີ້ຊ່າງເພິ່ນກະກຳລັງກຽມກົບໄມ້ກົບຕອກແລ້ວພີ່ນ້ອງເອີຍ. ມີຈັກໂຕໄມ້ໂຕນີ້ວະ? ມີຈັກໂຕ ມີຈັກອັນ ກໍມີ ຈັກໂຕແຫຼະ. ແມ່ນ ເຮືອນນີ້ໃຫຍ່ສ່ຳໃດເກາະ? 4 ຄູນ 6. 4 ຄູນ 6 ບໍ່? ໂດຍ ເຮັດຊົງແບບໃດຊົງນີ້? ຊົງໂມເດີນຄືເຮືອນຂ້ອຍບໍ່ ຫຼືວ່າບໍ່ແມ່ນ? ບໍ່ແມ່ນ. ໂດຍ ມັນມີຮູບແດ່ຢູ່ໃນໂທລະສັບ. ບໍ່? ເຮືອນມັນຄົດລົງອ່ອງລ້າງອ່າງແນວນີ້. ໂດຍ ຄືວ່າແຫຼະ ເພິ່ນແບບວ່າເຮົາ ໄມ້ນີ້ແຕ່ດົນແລ້ວບໍ່ ຫຼືວ່າ? ດົນ. ໄມ້ເຮົາກະດົນແລ້ວເນາະ ເຂົາປະດົນແລ້ວ. ໂດຍ ໂອ້ ຄົດເນາະ ໄມ້ເນາະ ຄົດກະໄດ້ຢູ່ແບບນີ້ເນາະ ພະລັງ ໄດ້ບໍ່? ໄດ້ແຕ່ບໍ່ຄັກປານໃດເນາະ. ຍາກເດ້ ແຕ່ຕາມຂະມັງເນາະ. ເຈາະຂໍ້ສອບໄດ້ນະ. ໂດຍ ໄມ້ຄົດນີ້ບໍ່ໄດ້. ໄມ້ນີ້ກໍເພິ່ນປະດົນແລ້ວ ໄມ້ນີ້ ແຕ່ດົນ. ແມ່ນ. ເຮົານາຍກໍ ອັນນີ້ກົບ ຄັນບໍ່ໄດ້ກົບກໍບໍ່ເປັນຕາເບິ່ງເລີຍ. ໂດຍ. ໂອ້ ໂຕນັ້ນແມ່ນແລ້ວແລ້ວເນາະ. ມື້ໃດຊິອັນນ່າ ຍໍນີ້ ຍໍເຮືອນນີ້? ມາຍັງສອງມື້ຫັ້ນແຫຼະ. ໂດຍ ຍັງສອງມື້. ວັນຫຍັງຊິຍໍເຮືອນ? ຈັກນຳນາຍຊ່າງ. ໂດຍ ຄິດວ່າແບບວ່າ 5 ມື້ 5 ວັນນີ້ນະ. ແຕ່ວ່ານາຍຊ່າງວ່າມື້ໃດດີກໍຍໍມື້ນັ້ນແຫຼະ. ໂດຍ. ແຕ່ຖາມຜູ້ເຖົ້າແກ່ກ່ອນ ຍໍຍັງ. ໂດຍ. ເພິ່ນກໍປຸກບໍ່ໄດ້ ກໍບໍ່ຖືກວັນກໍບໍ່ຢາກຄືກັນເນາະ. ຈັດເອົາຈິງຫຍັງກະ ຍົວະ. ໂອ້ ຍັງບໍ່ກິນເຂົ້າ ຊ່າງເພິ່ນກະ ໂອ້ ເຮັດແທ້ລະເພິ່ນກະ 4 ຄູນ 6 4 ຄູນ 6 ເນາະ. ປະມານສອງມື້ກໍແລ້ວ ກົບໄມ້ນີ້ເນາະ. ຈັກມື້ແລ້ວຊິເຈົ້າກົບໄມ້ນີ້? ໂດຍ. ຂ້າບໍ່ມີສາຍໄຟ ມື້ວານນີ້ໄປຊື້ສາຍໄຟ 6 ແສນປາຍຢູ່ບ້ານດົງ. ໂດຍ. ມື້ວານນີ້ບໍ່ມີສາຍໄຟເນາະ. ມີແຕ່ວ່າພໍ່ຕູ້ເບິ່ງນຳກັນນີ້ແຫຼະ ເບິ່ງນຳຊ່າງນີ້ແຫຼະ. ຄັນວ່າບໍ່ຖືກແນວໃດກະຕິໄດ້ເພິ່ນວ່າ. ບໍ່ຕິເຂົາເດ້ ບໍ່ຕິນາຍຊ່າງນະ ຕາມນາຍຊ່າງເລີຍນະ. ອ້າວ ແບບວ່າເຈົ້າຄອງເຮືອນນີ້ແຫຼະວ່າ ເຈົ້າເປັນຄົນຢູ່ເນາະ ຄື ເຈົ້າຊື່ແລ້ວເຈົ້າບໍ່ຮູ້ ຄືເຮືອນທາງບ່າວບຸນຄົງກໍຄືດຽວ ບ່າວບຸນຄົງລະຕິໄດ້ຫັ້ນນະ ເພິ່ນວ່າຕິໂລດຫັ້ນນະ ຄືນີ້ກໍຄືດຽວ ຊ່າງເພິ່ນກໍ ຊ່າງເພິ່ນ ບ່າວບຸນຄົງກໍຮູ້ດອກ ຊ່າງເພິ່ນກໍໃຈດີຢູ່ ຊ່າງຢູ່ບ້ານບ່າວບຸນຄົງນີ້ແຫຼະພີ່ນ້ອງ. ນ້ອງໄຊກໍບໍ່ເຄີຍເຂົ້າຈັກເທື່ອແມ່ນບໍ່? ເຄີຍຕະຫຼອດ. ເຄີຍບໍ່? ໂດຍ ຄິດວ່າບໍ່ເຄີຍ ຄືເຮົາບໍ່ເຄີຍຈັກເທື່ອເຂົ້າ ຫາກະຕອນນັ້ນນະເຂົ້າເທື່ອໜຶ່ງ ແລ້ວກະສອງເທື່ອຕົວນີ້ແຫຼະ. ນີ້ຈຸກຕາ ເຂົ້າຈະ ເຈົ້າຮູ້ບໍ່? ເຈົ້າຮູ້ລາວນີ້ ຊື່ແນວໃດລາວ? ຊື່ແລ້ວ. ຊື່ແລ້ວບໍ່? ໂດຍ ແຕ່ວ່າ ດຽວນີ້ເຂົາປ່ຽນແລ້ວ. ໂດຍ ເຂົາປ່ຽນວ່າຕົ້ນກາຍ. ໂດຍ ເພິ່ນປ່ຽນແລ້ວ ປີໜ້າປ່ຽນເປັນຊື່ຫຍັງ? ໂດຍ ຊື່ປ່ຽນເປັນຕົ້ນກ້າບໍ່? ໂດຍ ໂດຍ ຊື່ໃໝ່. ໂດຍ ອາຈານລາວປ່ຽນໃໝ່. ໂດຍ ເຮັດກິນຫຍັງມື້ນີ້ແມ່ຕູ້? ໂດຍ ເຮັດກິນແກງໜໍ່ໄມ້. ໂດຍ ນີ້ ມື້ເຊົ້ານີ້ກໍໄປກິນເຮືອນໂບດ. ໂດຍ ກິນໝູເຂົາເລີຍ. ທາງຊ່າງເພິ່ນແບບວ່າກິນເຂົ້າເຂົາເອງບໍ່? ໂດຍ ໂດຍ ມັນຄົງກໍບໍ່ໄດ້ຊື້ຫຍັງ ມີແຕ່ວ່າຊື້ກະທິງແດງໃຫ້ເພິ່ນສອງປັງນັ້ນແຫຼະ ກະທິງແດງຫວຽດ ກໍບໍ່ມີເງິນຄືກັນ ມາຖ່າຍທຳຊື່ໆ ໃຫ້ພໍ່ແມ່ພີ່ນ້ອງຮັບຊົມເນາະ ແຕ່ທາງຜູ້ໃຫຍ່ເພິ່ນ ໂອ້ ນີ້ກໍຂອບໃຈຫຼາຍໆເດີ ທີ່ແບບວ່າໄດ້ເຮືອນໄດ້ຊານນີ້ ທາງຜູ້ໃຫຍ່ເພິ່ນຊ່ອຍເນາະ ບ່າວຕົ້ນກ້າ. ເພິ່ນກໍຢູ່ນຳແມ່ຕູ້ນີ້ແຫຼະພີ່ນ້ອງເອີຍ. ມື້ໜ້າມື້ໃນກະມາແວ່ຫຼິ້ນ ຄັນວ່າມີເວລາມາ ມາຫຼິ້ນເຮືອນນ້ອງໄຊ. ເສົາເຮືອນນີ້ ໜຶ່ງ ສອງ ສາມ ຫົກ ໄຊກະເບິ່ງ ປີໜ້ານີ້ແຫຼະ ມ.1 ປີໜ້ານີ້ກະຊິຮຽນຢູ່ບ້ານດົງນີ້ແຫຼະເນາະ ໄຊ ກະຊິຕ່າງກັບບ້ານເຮົາ ກະຄືແບບນີ້ ຄືຕົ້ນກ້ານີ້ຮຽນຢູ່ເມືອງຈັນ ກະມັນຊິຕ່າງກັບຢູ່ບ້ານນອກ ຢູ່ບ້ານນອກນີ້ ໂອ້ ແບບວ່າເພິ່ນສອນກະບໍ່ຕິເນາະ ໃຜກະຄືດຽວໝົດສອນ. ຕົວນີ້ຊື້ເຫັນ ນີ້ໆ ໄມ້ຕົວນີ້ ຊື້ຕົວນີ້ເຫັນ ຄັກແລ້ວຕົວນີ້ ນີ້ ຕິຕົວນີ້ເຫັນ ເອົາຕົວນີ້ແຫຼະ ແມ່ນໆ ເອົາຕົວນັ້ນແຫຼະ ຕົວນັ້ນຢູ່ແຕ່ກຣັກມັນຕົວນັ້ນ ກອກຕົວນັ້ນ ໂດຍ ກາຍນັ້ນມັນກໍຄົດໄປເດ້ອາຈານເອີຍ ຈັກເສຍນັ້ນ ເອົາຕີນອີກ ເອົາຕີນຢັນກໍໄດ້ແຫຼະ. ດົນແລ້ວເນາະ ຄັນບໍ່ຄົບກໍບໍ່ເປັນຕາເບິ່ງ ໂດຍ ກະດີຢ່າງໜຶ່ງເນາະ ໄມ້ນີ້ດີຢ່າງໜຶ່ງ ເພາະວ່າມັນແຫ້ງໝົດແລ້ວ. ຄັນວ່າຢູ່ຄືໄມ້ເຮືອນບ່າວບຸນຄົງກະແບບວ່າ ໄມ້ຫາກະເພິ່ນຫາກະເລື່ອຍໄມ້ ແລ້ວກະແບບວ່າມັນຊິຄົດນີ້ແຫຼະພີ່ນ້ອງ ມັນ ໄມ້ຍັງບໍ່ແຫ້ງ ເພາະວ່າມັນ ເວລາເຮົາໃສ່ແລ້ວມັນລັ່ນຕະຫຼອດຢູ່ເຮືອນ ເຮັດກຶກໆຢູ່. ດີຢ່າງໜຶ່ງໄມ້ນີ້ ມັນແຫ້ງແລ້ວເຮີ້ຍ. ເວລາເຮົາເຮັດແລ້ວມັນຊິບໍ່ອັນນັ້ນ ບໍ່ຮ້າງເຮືອນເຮົາ ມັນບໍ່ລັ່ນເຮັດ. ຄືເຮືອນຂ້ອຍນີ້ ເວລາເຮົານອນມັນລັ່ນຕະຫຼອດ ເຮັດກຶກໆຢູ່. ໄມ້ຍັງດິບ ໄມ້ຍັງດິບເດ້ ເວລາແບບວ່າເຮົານັ້ນ ນີ້ກະດີ ແບບວ່າໄມ້ມັນແຫ້ງຮຽບຮ້ອຍ. ໄມ້ 48 ນີ້ເນາະ ຈັກໂຕໄມ້ 48? ເອົາຈັກນະ. ຄັກແລ້ວ ສອງຄົນເປັນຊ່າງໝົດ ສະໄວ. ຜູ້ໃດກະກົບໄມ້ໝົດ ແຕ່ວ່າກະປະມານມື້ໜຶ່ງກະແລ້ວ ກົບໄມ້ນີ້ ສອງມື້ເນາະ ກະໄປສອງມື້ ຄັນຈັກບໍ່ຊໍ້ນະ. ກໍເຫັນຈັກອັນນັ້ນ ຫຍັງເກາະ ຊື່ແນວໃດກໍ ກໍເຫັນຊ່າງແລລາວໃສ່ຕົວນີ້ເດ້ ບ່ອນນີ້ ເຈົ້າໃສ່ຄືກັນບໍ່? ເຫຼັກເລື່ອຍນ້ອຍໆຫັ້ນນະ ເຫຼັກເລື່ອຍນ້ອຍໆຫັ້ນນະ ລາວໃສ່ ເຫຼັກເລື່ອຍຕັດເຫຼັກ ແມ່ນ ເລື່ອຍຕັດເຫຼັກນ້ອຍໆຫັ້ນ. ສ່ວນຫຼາຍມັນຖືກໄມ້ບ່ອນເປັນຕາ ເປັນຕາ ແລ້ວສ່ວນຫຼາຍມັນຢາກແຕກ. ໂດຍ ແມ່ນແຫຼະ ມັນຍັງຫັກ ມັນບໍ່ຄືແຂ້ວຂອງມັນເອງ. ບໍ່ແພ້ແຂ້ວຂອງແຂ້ວສອງຊັ້ນນະ ມັນຄັກເນາະ ແຂ້ວຂອງແທ້ນະ. ແມ່ນ ແຕ່ວ່າລາວໃສ່ຕົວນັ້ນແຫຼະ ຫຼືວ່າຫັກລາວກໍໃສ່ອີກຫັ້ນນະ. ຕົວນັ້ນມັນຊໍ້ເຮົາຢາກເຮັດ ເວລາເຮົາຢາກເຮັດ ໂດຍ ມັນຫັກກ່ອນ. ເຮືອນເຈົ້າແລ້ວແລ້ວບໍ່? ຍັງບໍ່ທັນໄດ້ໃຊ້ຂາ ໂດຍ ຢ້ານເອົາໄປຮັບຈ້າງ. ເຮັດເຮືອນໝູ່ແລ້ວກໍ ໂດຍ ເຮືອນຊ່າງກໍໄດ້ມັນເອົາຕຳຫຼັງເນາະ. ລາວກໍຢູ່ແຖວບ້ານນີ້ແຫຼະ ບ້ານໃກ້ໆບ້ານບ່າວບຸນຄົງນີ້ແຫຼະ ເປັນຊ່າງ. ບ່າວບຸນຄົງກໍເຄີຍຮູ້ດີ ເພິ່ນກໍເຄີຍເຮັດເຮືອນຢູ່ ເຮັດເຮືອນລາວ ຈັກເທົ່າໃດຫຼັງແລ້ວລາວກໍເຮັດ. ເລີ່ມເລື່ອຍໄມ້ແລ້ວ. ດີໃຈນຳເດີພໍ່ຕູ້ ໄດ້ເຮືອນໄດ້ຊານກະ ຂອບໃຈຫຼາຍໆທາງຜູ້ໃຫຍ່ເພິ່ນເນາະ ທີ່ຊົດຊ່ອຍເຮັດເຮືອນເຮັດຊານ ຕັ້ງແຕ່ຕົ້ນກ້າເຈັບນີ້ແຫຼະ ກະຈົນຮອດນີ້ແຫຼະ ຮອດປັດຈຸບັນນີ້ເພິ່ນກະບໍ່ໄດ້ປະບໍ່ໄດ້ຖິ້ມເນາະ. ກໍບໍ່ໄດ້ປະບໍ່ໄດ້ຖິ້ມ. ໂດຍ ນີ້ເຮົາເຂົ້າມານີ້ ເພິ່ນໃຫ້ເຂົ້າມາ ຜູ້ໃຫຍ່ເພິ່ນທີ່ ບໍ່ແມ່ນ ອັນນ່າ ຜູ້ໃຫຍ່ເພິ່ນທີ່ເຮັດເຮືອນນີ້ແຫຼະ ຊ່ອຍເຈົ້ານີ້ ຊ່ອຍເຮັດເຮືອນເຮັດຊານນີ້ ເພິ່ນໄດ້ຊ່ອຍ ແລະເພິ່ນບອກວ່າ ບ່າວບຸນຄົງ ຄັນມີເວລາກະເຂົ້າມາຖ່າຍໃຫ້ເບິ່ງແດ່ວ່າ ໂດຍ ວ່າເພິ່ນເຮັດຮອດໃສແລ້ວຫັ້ນນະ. ເຮົາກໍ ເອົາຈ້າ ເພິ່ນກະກຳລັງກິນເຂົ້າເພິ່ນ ກໍເລີຍເຮົາກະ ເຂົ້າເບິ່ງເນາະ. ໂດຍ ເຮົາກະເຂົ້າເບິ່ງ ເຂົ້າມາຖ່າຍອັບເດດໃຫ້ຜູ້ໃຫຍ່ເພິ່ນເບິ່ງ ແລ້ວກະ FC ໝົດທຸກຄົນນີ້ແຫຼະ. ຫຼາຍຄົນຫຼາຍເບິ່ງ. ເລີ່ມ ປະມານສອງມື້ກໍແລ້ວ ເພິ່ນກົບໄມ້ ມື້ນີ້ກັບມື້ອື່ນແລ້ວ ແລ້ວກະມື້ໃດຊິຍົກຂຶ້ນເຮືອນນີ້? ບໍ່ ຄາວດຽວດອກ ແຕ່ວ່າຈຸດນັ້ນນະ ຈຸດເລີຍ ຖາມອ້າຍຊ່າງເພິ່ນກ່ອນ ມື້ໃດເພິ່ນຊິອັນນັ້ນ ຍໍກ່ອນ. ບໍ່ ຊ່າງເຮົາ ມື້ໃດອັນນ່າຊິຍົກນີ້ ຍົກເຮືອນນີ້ ຄັນວ່າເປັນໄປໄດ້ຫັ້ນນະ. ສອງມື້ບໍ່? ບໍ່ ກະແນວໃດກໍໄດ້ ລາວຊິບອກດອກຂ້ອຍ ຂ້ອຍກໍຊິໄປຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນເນາະ. ປະມານສອງມື້ເພິ່ນວ່າ. ຕັ້ງຢູ່ໃສພໍ່ຕູ້? ຢູ່ນີ້ບໍ່? ໂດຍ ຕໍ່ໜ້າໄປພຸ້ນ. ນ້ອງໃສກິນກ້ວຍ ນ້ອງໃສຫົວ ແມ່ຕູ້ເພິ່ນວ່າຕົ້ນກ້າ ຕົ້ນກ້າບໍ່ຮູ້ຫຍັງເກາະ. ນ້ອງໃສຫົວ ຫົວຕົ້ນກ້າ ແບບວ່າໃສ່ຊຸດນີ້ແຫຼະ ບໍ່ເປັນໃສ່ ໃສ່ ແບບວ່າບໍ່ເຄີຍ ບໍ່ເປັນໃສ່ເກີບ ໃຫ້ແມ່ຕູ້ມັດໃຫ້ເກີບ ເຊືອກເກີບຄຸນເບີດ ເບິ່ງຢູ່ໂທລະສັບເພິ່ນມັດໄວ້ ເພິ່ນກໍບໍ່ຮູ້. ບໍ່ແມ່ນ ແມ່ຕູ້ມັນວ່ານີ້ກໍມັດໄດ້ນີ້ ເອົາ ມັນວ່າແບບນີ້ຕ່າງຫາກ ມັນວ່າແບບນີ້. ກະບໍ່ດົນດອກ ມື້ອື່ນນີ້ກໍແລ້ວ ແລ້ວເນາະ ໄມ້ແປ້ນນີ້ ແລ້ວກະໄມ້ຕົວນັ້ນລາວຊິຊື້ໄມ້ໂຊລາເອົາເນາະ ແມ່ນລະ ອັນນີ້ສະບາຍແດ່ໜ້ອຍໜຶ່ງ. ຈັກແມັດນີ້ 6 ແມັດເລີຍບໍ່ ຫຼືວ່າ 5 ບໍ່ 4 ບໍ່? ກວ່າໄດ້ 4 ແມັດເນາະ 5 ແມັດນັ້ນແຫຼະ. ເອົາ ອັນນີ້ຊິໄປໂຮງຮຽນແລ້ວດຽວນີ້. ເອົາ ເພິ່ນມີແຕ່ວ່າໄປ ທາງເຮົາກະຊິກັບແລ້ວເນາະພີ່ນ້ອງ. ເຮົາກະ ນ້ອງໄຊກະຊິໄປໂຮງຮຽນຄືກັນເນາະ. ມີແຕ່ວ່າຄອຍຂັບນີ້ແຫຼະລົດ ເພິ່ນກະຂີ່ລົດນຳໝູ່ນີ້ແຫຼະ ເພິ່ນກະບໍ່ມີລົດ ຂີ່ລົດນຳໝູ່ ແລ້ວກະໃສ່ນ້ຳມັນເອົາ. ບໍ່ ໄລ່ເປັນທິດ ຫຼືວ່າໄລ່ເປັນມື້ໃສ່ນ້ຳມັນເພິ່ນ? ໄລ່ເປັນອາທິດ. ໂດຍ ທິດໜຶ່ງເທົ່າໃດເກາະ? ທິດລະແສນ. ໂດຍ ກະ ໂອ້ ສົມຄວນ ທິດໜຶ່ງ ທິດລະແສນ. ຖ້າໃສ່ນ້ຳມັນລົດເຮົານີ້ ຄັນເຮົາໄປບັດລົງໄປນຳໝູ່ໄປຮຽນນີ້ ຊິໄລ່ເປັນວ່າມື້ໜຶ່ງ 10 ພັນ. ໃຊ່ ໂດຍ ວ່າເຂົາແບບວ່າເຂົາມີວຽກຫຼາຍແລ້ວປ່ຽນລົດ. ໂດຍ ແມ່ນແລ້ວ ແລ້ວກໍໃສ່ນ້ຳມັນນັ້ນແຫຼະໃສ່. ໂດຍ ໂຕນັ້ນຈຳເປັນບໍ່ມີລົດ ໂດຍ ກະມີແຕ່ວ່າຕັ້ງໃຈຮຽນນີ້ແຫຼະ ຕົ້ນກ້າເອີຍ ຕັ້ງໃຈຮຽນໜັງສື ເອົາລົດນີ້ໄປເລີຍ ອົດເອົາ ອະນາຄົດຄັນວ່າຮຽນຈົບແລ້ວຊິເປັນຫຍັງ? ຢາກເປັນຫຍັງ? ບໍ່ເປັນໝໍກໍຊິເປັນກຽນສ້າງລົດ ໂດຍ ຫຼືວ່າສະແຕນເລດ ໂດຍ ໂດຍ ຄວາມຄິດເພິ່ນກະ ໂອ້ ໄກ. ນ້ອງໄຊເດ້ ເປັນຕຳຫຼວດ ໂດຍ ເປັນສາວຕຳຫຼວດ ສາວຕຳຫຼວດເດ້ເພິ່ນ ມີແຕ່ຕັ້ງໃຈຮຽນນີ້ແຫຼະ ເງິນຕື່ ນ ກະມີແຕ່ວ່າ ນ້າບ່າວກະບໍ່ໄດ້ລົບກວນແລ້ວ ກຸດຕັນກາ ມີແຕ່ວ່າ ຢ້ານເຈົ້າບໍ່ທັນແດ່ ໄປໂຮງຮຽນກະໄປແຫຼະ. ໂດຍ ມື້ນີ້ກະມາ ໂດຍ ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ຮັບຊົມຂອງຊ່ອງບ່າວບຸນຄົງເນາະ. ເອົາ ສຳລັບຄລິບນີ້ ຕົ້ນກ້າ ແລ້ວກະແມ່ເຖົ້ານ້ອງໄຊ ກັບຄຳວ່າສະບາຍດີເດີ. ສະບາຍດີ.